ໂຮງງານຕັດຫຍິບນັ້ນ ອ້າຍເຫັນເຂົາເຈົ້າຕິດປ້າຍ ຄືວ່າເດືອນ 4 ລ້ານພຸ້ນນະ ບໍ່ສົນໃຈຢາກໄປເຮັດແດ່ບໍ່? ມັນບໍ່ໄດ້ ມັນບໍ່ໄດ້ບໍ່? ນ້ອງເຄີຍເຂົ້າແລ້ວ ເຂົ້າແລ້ວກໍອອກ. ມັນເປັນຈັ່ງໃດ? ມັນເງິນເດືອນບໍ່ອູບໍ່? ມັນແບບວ່າເພິ່ນເລັ່ງງານເທົ່ານັ້ນແຫຼະເນາະ ນ້ອງຫາກໍເຂົ້າໃຫ້ກໍຫຍິບບໍ່ໄດ້ຕາມເປົ້າ ແລ້ວນ້ອງກໍເລີຍອອກ. ບາງທີເພິ່ນໄລ່ຊົ່ວໂມງໜຶ່ງນະ 40 50 ໂຕ ແລ້ວແບບຍັງໃຫ້ຕົງເປົ້າເປະໆ ຄ່ະ ບໍ່ຕົງເພິ່ນກໍແບບຮ້າຍ. ຂີ້ເຖົ້າຄວັນກຸ້ມໆຄັນດຽວເນາະ. ລາວກໍທຽວໄປທຽວມາຢູ່. ໂດຍ ເພຢູ່ ມື້ເຊົ້ານີ້ນ້ອງກໍອອກໄປຫາເພິ່ນ ຢ້ານເພິ່ນບໍ່ສະບາຍ. ໄປເບິ່ງກໍເພິ່ນເຫັນເພິ່ນໄປເອົານ້ຳນະ ລົດກໍຕາຍ. ໂອ້ ປະຕູອັນໃດ ລາວຍັງບໍ່ໄດ້ພ່ວງຊາເລັ້ງເລີຍເນາະ. ມັນຕ້ອງຢູ່ນອກໃດ ເບິ່ງແນ່ ສັງເກດເບິ່ງແນ່ຕົວນັ້ນ ຕົວນີ້ຕີນ ຕິດທ້ອງຊະ. ຕິດໄມ ພັດ ເບິ່ງຕັ້ງຂຶ້ນເບິ່ງກ່ອນດູ. ເອົາອີ່ຫຼີບໍ່ເຊື່ອຂ້ອຍບໍ່? ເອົາ ເອົາ ເອົານີ້ອອກຢູ່ນອກ ຢູ່ໃນ ຢ່າເນາະ ຂ້ອຍກໍຍັງບໍ່ໄດ້ຈັບນຳຈັກບາດ. ນີ້ຂ້ອຍກໍບໍ່ໄດ້ນີ້ເດ້. ນີ້ແຫຼະ ຢ່າຜິດຊອບເອງເດີ. ໃສ່ແລ້ວຕຶມໆເນາະ. ງ່າຍກໍຍັງບອກມັນງ່າຍ. ເບິ່ງ ເບິ່ງ ຂ້ອຍຊິຖືໃຫ້ນີ້. ເອົາ ນົບມືສະບາຍດີກ່ອນ. ກໍຢູ່ເນາະ. ໂອ້ຍ ເອົາ ສະບາຍດີກ່ອນກວ່າ. ເອີ ມັນແນວນີ້. ເອົາ ເອົາ ໂອເຄເນາະບັດນີ້ ຖືກເນາະ. ເອົາອີ່ຫຼີແລ້ວ ບໍ່ເຊື່ອວ່າຈະ ຖືກແລ້ວຫັ້ນ. ເອົາ ເຮົາຊິເບິ່ງດອກນີ້. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍສຽງອັງໆແດ່ເດີ ພີ່ນ້ອງເດີ. ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ມື້ນີ້ກະລົງມາຢູ່ບ້ານຢູ່ເຮືອນນ້ອງມະລິເນາະ ພີ່ນ້ອງເອີຍ. ພາກັນລົງມາເກັບງານ ຫຼືວ່າມາເຮັດປະຕູເຂົ້າຫ້ອງໃຫ້ນ້ອງເພິ່ນ ພີ່ນ້ອງ. ທາງອ້າຍໃຫຍ່ ທາງທີມງານເຮົາກຳລັງລົງມືເຮັດຢູ່. ນີ້ບໍ່? ຖືກເນາະ ວ່າຊັ້ນເນາະ. ຖາມໂລດແມ່ນບໍ່? ບໍ່ຖືກກໍຫັນໃໝ່. ຫັນໃໝ່ ມັນງ່າຍຢູ່ເນາະ. ທັນສະໄໝບໍ່? ມັນງ່າຍ ມັນແບັດສາກໃໝ່ໆ ນີ້ ມື້ເຊົ້ານີ້ກໍ ສອງກ້ອນເນາະ ແບັດສອງກ້ອນ. ຍັງບໍ່ເບິດ 10% ຊ້ຳ. ບໍ່ຖືກ ບໍ່ຖືກ ກໍຖືກຢ່າງດຽວ. ໂອ້ຍ ຍັງບໍ່ເບິດ 10% ຊ້ຳ. ຕະຫຼາດນັດຊີວະກະມາຢູ່ນຳກັນເອົາຕົວນີ້ເນາະ. ກໍບໍ່ວ່າຊື່ບໍ່ມ່ວນນະ. ແມ່ນຢູ່ ຖືກຕ້ອງແລ້ວ. ຢ່າເວົ້າຫຼາຍວ່າຮ້າຍກັນ FC ເພິ່ນກໍໄດ້ບັດນີ້. ແມ່ນບໍ່? ໂອ້ຍ ຊຸມນີ້ເຮັດວຽກນຳກັນຮ້າຍກັນວ່າຊັ້ນ. ເຮັດໃຫ້ມັນສີສັນໃນຄລິບຊື່ໆ ຂ້ອຍກໍໄດ້. ແມ່ນບໍ່? ແມ່ນແລ້ວ. ໂອ້ ລະວັງເດີເຮີ້ຍເດີ ໂຕນີ້ເດີ ໂອ້ ລະວັງເດີ ໄມ້ແຕກເດີ ໂຕນີ້ບໍ່ເຮີ້ຍ. ຄືບໜຶ່ງບໍ່ ສາລີວ່າຄືບໜຶ່ງ. ຄັກແລ້ວພີ່ນ້ອງ ໄລ່ເອົາ ໄລ່ເອົາ. ສະແດງວ່ານ້ອງມະລິຢູ່ຫ້ອງນີ້ແຫຼະ ເນາະ. ໄປໄດ້ ເຂົ້າມາໃນບໍ່? ເຂົ້າມາບໍ່? ເຂົ້າມາບໍ່? ຮະ? ວິດີໂອຍັງຫຼາຍຢູ່. ເອົາບໍ່? ໂອ້ ລະເບິດ ອັນນີ້ເນາະ ໄດ້ຢູ່ແລ້ວບໍ່? ໄດ້ແລ້ວເນາະ. ໄດ້ແລ້ວ ຊິເປັນຫຍັງ? ແມ່ນ ໄປຊື້ມາໂດຍສະເພາະເດ້. ພໍຫາຊື້ແຕ່ກີ້ພຸ້ນ ບໍ່ໄດ້ຊື້ມື້ນີ້ ມັນຊື້ມາໄວ້ ຂ້ອຍຫັນນັ້ນຢູ່ເຮືອນເດ້. ເຮືອນບໍ່ໄດ້ນີ້ນະ ຮຽບຮ້ອຍ. ອັນນີ້ກໍໃນເຮືອນເນາະ. ມາບັດຕັ້ງຂຶ້ນເບິ່ງບັດນີ້. ໂອ້ ຕອນນັ້ນລາວວ່າຂຶ້ນເທິງນະ. ເອົາໄມ້ມາຮອງເດີ ໄມ້ມາຮອງເດີ ໄມ້ມາຮອງຕີນມັນນະ. ນີ້ ເອົາທີ່ສູງໄວ້ກໍໄດ້ດອກ. ເອີຍ ເຮົາຕ້ອງເຂົ້າໃນ ສ່ຳນີ້ແຫຼະ ໃຊ່ເດ້ ສ່ຳນີ້ບໍ່? ສ່ຳນີ້ແຫຼະ ບິດແລ້ວ ວ່ານີ້ບິດດິນ ຫຼືວ່າທາງຕັ້ງບໍ່? ສາລີ ທາງຕັ້ງ ສາລີ ໄມ້ນີ້ທາງຕັ້ງຊະ ສຳຢາກສູງຈັກໜ້ອຍກະ ຫຼືວ່າພໍບໍ່? ທາງນອນໄດ ທາງນອນບໍ່? ນອນກໍສ່ຳນີ້ແລ້ວ ນອນສ່ຳນີ້ ນີ້ ນີ້ ນີ້ເລັງຫຼ່ຽມນີ້ເດີ. ເອົາທາງນັ້ນເປັນແບບກ່ອນ ເອົາ ຊື້ແລ້ວບໍ່? ຊື້ແລ້ວ. ແລ້ວຈັ່ງ ໂດຍເນາະ ມັນໂດນປາກງັດຕຶ້ມໆ ກະ ນີ້ເດີ ເຈາະ ເຈາະ ຕົວນີ້ ໄປນີ້ ອາເກີຍເນາະ. ບໍ່ ບໍ່ ຈັກປານຫຍັງເນາະ. ຕົກລົງກັນແລ້ວ. ຄືຢູ່ບໍ່ນ້ອງມະລິ ຫ້ອງໃດດີ? ດຽວໆ ຄິດວ່າ ເຈົ້າ ບໍ່ ຖ້າວ່າຕາມຫຼັກການມັນ ເພາະມັນຊິມາດຕະຖານກ່ອນເນາະ. ເບິ່ງໄມ້ເພິ່ນກໍຮູ້ແລ້ວນະພີ່ນ້ອງເອີຍ ລືມໆຢູ່ ເພາະມາດຕະຖານມາເຕັມເນາະ. ແຕ່ວ່າຢ່າລືມໃຫ້ປະຕູຈິກໄດ້ແຫຼະ ຢ້ານມີຄົນລອດເຂົ້າໄປລັກເຄື່ອງລັກຂອງເນາະ. ງ່າຍດີເນາະ. ໂອ້ຍ ສະບາຍຊັ້ນຕິ ຄືຊິແລ້ວໄວເນາະ. ເພື່ອຫາອອກ 2 ແມັດໜຶ່ງ ເພື່ອອອກໜ້ອຍວ່າຊັ້ນ. ໃຫ້ນ້ອງມາລີລອງບຸນເບິ່ງດູ ບຸນເປັນຢູ່ບໍ່? ຕົວນີ້ຄືນັ້ນນະ ລອງບໍ່? ຕົວກາງນະ. ຢູ່ແລ້ວນີ້ ເຫັນບໍ່? ຕົວກາງ ເປັນໄດ? ເຫັນເລີຍ ເນາະ ເຫັນເລີຍ. ກໍແລ້ວເລີຍ. ຮະ? ໂດຍ ສະບາຍດີເນາະ. ກ້ອງບໍ່ແຊນໄດ້ດີໄດ໋. ໂດຍ ໄວເນາະ ເຮີ້ຍ ຄ່ອຍນີ້ ບໍ່ຄົດເນາະຕົວນີ້ເນາະ. ຮະ? ເຈົ້າບໍ່ຄົດຕົວນີ້. ໂອ້ໂຫ ເພິ່ນບໍ່ຊື້ເສຍເງິນເສຍຄຳຫຼາຍແດ່ເຈົ້າກໍເນາະ. ເຈົ້າບໍ່ຄົດເດີຕົວນີ້ເດີ. ເອົາໃຫຍ່ມັນຄົດຕິ. ນະ ແນວນີ້ເນາະ ແນວນີ້ເພິ່ນເວົ້າວ່າເຄື່ອງໄມ້ເຄື່ອງມື. ບັດມຸງຫຼັງຄາ ຂ້ອຍຢືມໄປເດີ ບັດມຸງຫຼັງຄາ. ໂອ້ໂຫ ຈຳຢູ່ເຮັດເອົາ ເວົ້າຢູ່ ນີ້ ໄປເຮັດເບິ່ງນີ້ນະເນາະ ຄັກດີ. ບໍ່ນັ້ນຍັງຂຸດອີກວ່າຊິດີທັງລຸ່ມ. ບໍ່ ປະເທດຄິດນະ ມືຈັບບາດນີ້. ດຽວຈັບມືແມ່ນບໍ່? ຮະ? ຈັບມືກ່ອນເປັນຫຍັງ? ຈັບມື. ນ້ອງມະລິ ນາງ ລອງຈັບໄມ້ມາຢູ່ນັ້ນ. ໄມ້ຕົວໃດ? ໄມ້ນັ້ນແຫຼະ. ໄມ້ເຊັດ. ນັ້ນແຫຼະ. ຕົວໃດກໍໄດ້ ເອົາມາ ເອົາຕົວງາມໆເດີ. ຕົວງາມເດີ. ຕົວໃດກໍໄດ້ເດີ ຕົວງາມໆ. ງາມແລ້ວນະ ມືເຈົ້າຈັບ. ຄິດດີໆເດ້ ຕົວໃດກໍໄດ້ ຄະແນນມັນງາມ. ຈັກແລ້ວຕົວໃດຕິ ມັນລົມວ່າ ມັນວ່າ ແຕ່ມັນນ້ອຍ ນ້ອຍ ເອົາອັນນີ້ ເອົາອັນນີ້ເລີຍ. ຈັບກ້ອງງ່າຍ. ອັນດຽວແລ້ວຫວາ? ໂອເຄ ໂອເຄ ເບິ່ງ ຊັ້ນໄດ້ເບິ່ງນະ ຢ້ານຜູ້ບ່າວສ່ອງເຂົ້າໄປນີ້ນະ. ກູຄັກອີ່ຫຼີ. ນີ້ ຍິງມາຊະນີ້ ນີ້ ເຮັດໃຫ້ມັນແລ້ວເລີຍ. ນີ້ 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 ຊອດ. ຢ່າບຸນມືກໍໄດ້. ເອົາ ຍ່ອງດຽວ ໃສ່ສອງອັນ ສອງອັນ ນີ້ ນີ້ ເທິງນີ້. ເຮັດວຽກ. ອ້າວ ອັນນີ້ກະ ເອົາໃຫ້ມັນເທິງໆເດີ ວ່າຊິດີເດີ. ຈິ້ມເຂົ້າອີກ. ໂອ້ຍ ໂອ້ຍ ດີເນາະ. ລອຍແທ້ ນີ້ ນີ້ ເອົາໃຫ້ມັນເທິງມັນໄມ້ນັ້ນເດ້ ເອົາ ຂາວນີ້ເນາະ. ນັ້ນແຫຼະ. ໂອ້ໂຫ ບອກວ່າຢ່າຢູ່ເດີ ຢ່າຢູ່ເດີ ກໍຢູ່ແຫຼະ ເນາະ. ນະ ງ່າຍແທ້. ສ່ອງລົງໄປບັດນີ້. ນີ້ ມັນກໍມີແຕ່ໂລກຈິດຕົວນັ້ນແຫຼະ ມາຫາລັກສ່ອງຫ້ອງໝູ່ເນາະ ໂພດໂພໄດ້ຢູ່. ໃສ່ບໍ່ໄດ້ບໍ່ເດ ເອົາໃສ່ໄປໄດ້ຢູ່ນະ. ຫັ້ນແຫຼະ ໄດ້ນະ. ມັນບໍ່ເຖິງນີ້ ນັ້ນລະ. ເອົາ ຕອນນີ້ວ່າມື້ນີ້ເຮົາຊິໃສ່ກຸນແຈ ມື້ນີ້ເຮົາໃສ່ກຸນແຈລັອກເນາະ. ເອົາ ນີ້ລະຫວາ ນີ້ ເອົາເລີຍ. ອັນນີ້ບໍ່? ໂອ້ ຄືໃຫຍ່ເດີ ເຫັນເນາະ ຕົວນັ້ນກໍມີຢູ່. ຕົວໃດ? ຂາວບໍ່? ແຫຼມມັນເດ້ ເບິດແລ້ວຕົວຂາວ ຕົວແຫຼມມັນເດ້. ຫາເບິ່ງຢູ່ ເອົາເປັນກ່ອງມາເດ້ ເຫັນບໍ່ ຈັ່ງໃດ ນີ້ມັນອັນນີ້. ເອົາ ເຮັດ ນີ້ດິ ປະຕູລາວເປັນຫຍັງ ລາວຄືບໍ່ມາ? ໄຂ້ບໍ່? ບໍ່. ເປັນໄດ້ຊັ້ນ? ໄປຢູ່ເຮືອນ. ນີ້ແຫຼະ ຊິມາເຮັດນີ້ແຫຼະ ກໍເມືອ ໄປທາງເຮັດ ໄປ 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 ໂອເຄ. ພັກຜ່ອນຍ່າງເນາະ. ໄວເນາະ ໂອເຄ ໄວບໍ່? ຄືວ່າໃຊ້ເວລາ 8 ນາທີເອງນະ ຈາກຈັບຂຶ້ນມານີ້ 8 ນາທີໜຶ່ງນີ້ ເນາະ. ນີ້ນະ ເອົາແທກກັນບໍ່? ບໍ່ ບໍ່ ເຮົາຕ້ອງ ອໍ ເຮົາຕ້ອງເຊິ່ງກັບຕົວນີ້ ເຊິ່ງກັບໄມ້ ເນາະ. ໂອເຄ ແລ້ວກໍ ເປັນບໍ່? ຮຽບຮ້ອຍ. ມື້ໃດຈະຊິແກ່ເຄື່ອງຂອງມາ? ຖາມພໍ່ຕູ້ເດ້. ຍັງບໍ່ໄດ້ຖາມ. ຍັງບໍ່ຖາມ. ເອົານີ້ກ່ອນ. ຫ້ມັນຊິ ວິເອົາທາງໃນ ເອົາວິກ່ອນ. ແນ່ນອນບາດນີ້ ມັນກັບຄືນຈັກ ນີ້ ຢ່າເພິ່ງໃສ່ຫຼາຍເດີ ເພື່ອມັນຊິຖືກກັບອັນນັ້ນ ເວລາເຮົາວາງນີ້ໃສ່ຫັ້ນນະ ຢ່າເພິ່ງວາງໃສ່ ມັນລືມໄປແລ້ວນີ້ ໂອ້ ໄປແລ້ວຊິແລ້ວ ເນາະ ຢ່າແລ້ວ ຢ່າແລ້ວ ໂທດ ຂໍອະໄພນຳຊັ້ນ 10 ນິ້ວໄດ້ເປັນສອງແຜ່ນ ໄປ ໄປນັ່ງຢູ່ຮົ່ມກ່ອນເນາະ ມື້ນີ້ ໂອ້ຍ ແດດໆ ໃຫ້ເພິ່ນພາກັນຈັດການຊະ ມັນກໍແດດ ເອົານັ່ງນີ້ກໍໄດ້ ຫຼືວ່ານັ່ງນີ້ບໍ່? ອ້າຍກໍໄດ້ນັ່ງນີ້ ເອົານັ່ງນີ້ຊັ້ນ ນັ່ງນີ້ ມາ ນັ່ງລົງເນາະ ບ່າວຕ້າກໍເຫັນທາງພະອາຈານເພິ່ນຖາມມື້ນັ້ນ ພີ່ນ້ອງເອີຍເນາະ ພະອາຈານເພິ່ນຖາມ ເພາະວ່າ ອໍ ເຕັງໆ ໄວ້ແນ່ເນາະ ຢ່າມັນເຕັງ. ເພາະວ່າດິນຕອນນີ້ນັ້ນ ທາງພະອາຈານເພິ່ນເຄີຍຊື້ ພີ່ນ້ອງເນາະ ເພິ່ນເຄີຍຊື້ ເປັນຊື່ບ່າວແສນໄວ້ ດິນຕອນນີ້ນະ ແຕ່ເພິ່ນກໍເລີຍວ່າ ນ້ອງມະລິນີ້ເປັນໃຜເນາະ ບ່າວຕ້າ ວ່າຊັ້ນ ເພິ່ນກໍຍັງບໍ່ໄດ້ເບິ່ງໃນຄລິບໃນຫຍັງເດ້ ທາງບ່າວຕ້າເອງກໍຍັງບໍ່ໄດ້ຮູ້ລາຍລະອຽດເນາະ ພີ່ນ້ອງເນາະ ເພາະວ່າອັນນີ້ນະແມ່ນທາງອ້າຍລີບໍ່ຊື້ໃຫ້ຕໍ່? ໂດຍ. ອໍ ນີ້ກໍຫາກຳລັງລົງມາຫານ້ອງມະລິເພິ່ນນີ້ກໍໃຊ້ຄ່າລົງມານຳເຂົາບ່າວແສນນີ້ ພີ່ນ້ອງເນາະ ຍັງບໍ່ໄດ້ຮູ້ຊ້ຳວ່ານ້ອງມະລິເປັນໃຜແຕ່ກີ້ ນ້ຳສູບນ້ຳສ້າງເດ້ ຜູ້ໃຫຍ່ທາງໃດທາງໃຫ້? ນ້ຳສ້າງ ຜູ້ໃຫຍ່ທາງໃດທາງໃຫ້? ທາງບ່າວແສນບໍ່ ຫຼືບ່າວລີ? ບ່າວລີ. ບ່າວລີເນາະ ກໍພະອາຈານຊິຖາມນະ ດິນຕອນນີ້ນະ ມັນເປັນດິນເພິ່ນເຄີຍຊື້ເດ້ ແຕ່ວ່າຕອນນີ້ມັນບໍ່ໄດ້ກ່ຽວກັນດອກ ແຕ່ວ່າເພິ່ນຖາມວ່າ ນ້ອງມະລິນີ້ໃຜນະ ເພິ່ນກໍບໍ່ໄດ້ເຄີຍເບິ່ງ ແຕ່ເພິ່ນວ່າ ບັດທາງພໍ່ແມ່ເຈົ້າໄປໃສເບິດ ເພິ່ນວ່າ ອ້າຍກໍເລີຍວ່າ ໂອ້ ເພິ່ນຢູ່ນຳພໍ່ຕູ້ ເຈົ້າຢູ່ນຳພໍ່ຕູ້ແຕ່ນ້ອຍພຸ້ນເນາະ ແມ່ນບໍ່? ອ້າຍເຈົ້າກໍບໍ່ມີແມ່ນບໍ່? ອ້າຍມີບໍ່ອ້າຍ? ມີອ້າຍຄົນໜຶ່ງ. ເອີ ມີອ້າຍຄົນໜຶ່ງ ຕອນນີ້ເພິ່ນຢູ່ໃສ? ຮະ ເພິ່ນເຮັດງານຢູ່ໃສ? ຮະ? ເອີ ເຮັດວຽກຢູ່ໄທ. ຢ່າວ່າອ້າຍຊັ້ນວ່າຊີ້ດອກ ບັດພໍ່ຂອງເຈົ້າເດ້? ພໍ່ນ້ອງເສຍແລ້ວ. ເອີ ບັດແມ່ເດ້? ແມ່ກໍເສຍ. ເອີ ເນາະ ຢ້ານວ່າຕອບມັນຜິດ ພີ່ນ້ອງເອີຍເນາະ ເພາະວ່າໄດ້ຍິນພໍ່ຕູ້ລາວວ່າ ລ້ຽງແຕ່ນ້ອຍພຸ້ນເນາະ ພໍ່ແມ່ເສຍ. ດຽວຊິຖາມນ້ອງມະລິເພິ່ນຄືນໃຫ້ອີກເທື່ອໜຶ່ງ ພີ່ນ້ອງເນາະ. ແລະຕອນນີ້ນັ້ນ ນ້ອງມະລິເພິ່ນກໍຍັງບໍ່ໄດ້ມີເຮືອນມີຫຍັງເນາະ ກໍອາໄສຢູ່ນຳເຮືອນໃຜເກາະ ອັນນີ້ ແມ່ນແມ່ນ້ອງໝວຍເນາະ. ໂດຍ. ອາໄສຢູ່ນຳແມ່ນ້ອງໝວຍ ແລ້ວກະນີ້ແຫຼະ ທາງທີມງານ ພີ່ນ້ອງເອີຍເນາະ ຈັ່ງໄດ້ພາກັນມາເຮັດກະທ່ອມນີ້. ອັນນີ້ກະບ່າວຕ້າກໍບໍ່ໄດ້ຮູ້ໄດ້ເນາະວ່າສະຫຼຸບເພິ່ນແບບໃດຊີ້ນະ ກະທ່ອມນີ້ ຫຼືວ່າເພິ່ນໃຫ້ມາຢູ່ຊົ່ວຄາວບໍ່ ຕໍ່ໄປເພິ່ນກະຍັງຊິມີຂ່າວດີເລື່ອງເຮືອນເລື່ອງຊານບໍ່ ກະຖ້າລຸ້ນເບິ່ງ ພີ່ນ້ອງເນາະ. ແຕ່ວ່າທີ່ແນ່ໆນີ້ ບ່າວແສນວ່າເຮັດກະທ່ອມໄວ້ກ່ອນ ແຕ່ຫຼັງຈາກນີ້ເຈົ້າກໍຊິມາຢູ່ນີ້ແມ່ນບໍ່ບັດນີ້? ໂດຍ. ນ້ອງໝວຍນີ້ລາວກໍຢູ່ເຮືອນບໍ່ ນ້ອງໝວຍ? ກໍເຫັນຢູ່ພີ່ນ້ອງເນາະ ບາງຄົນເພິ່ນກໍ ໂອ້ ນ້ອງເພິ່ນຈັ່ງໃດເປັນສາວແລ້ວເນາະ ໄປຫາຢູ່ເຮືອນຜູ້ນັ້ນຜູ້ນີ້ ມັນກໍບໍ່ເໝາະແລ້ວວ່າຊັ້ນເນາະ ເຮັດໃຫ້ມັນແລ້ວໄວໆແດ່ເດີວ່າຊັ້ນ ຖ້າແລ້ວກໍມາຢູ່ນີ້ແຫຼະບັດນີ້ນ້ອງເນາະ. ໃຄຢູ່ດອກ ໄຟຟ້າເດ້ບາດນີ້ ຕໍ່ນຳເພິ່ນໄດ້ບໍ່ເນາະ? ລົມກັນຢູ່ບໍ່? ເຈົ້າໄດ້ລົມກັນຢູ່ບໍ່? ກະເວົ້າຢູ່. ເອີ ຄະແນນມີສາຍມັນເນາະ. ເອີ ຕໍ່ນຳສາວຝົນບໍ່? ຕໍ່ນຳສາວຝົນນີ້ບໍ່ກ່ອນ? ໃສຊະ? ໂອ້ ນິ່ງມາແລ້ວບໍ່ນີ້? ບໍ່ແມ່ນເນາະ ນິ່ງ ອັນນີ້ເພິ່ນກໍຕໍ່ນຳສາວຝົນບໍ່? ອັນຄືຊິນິ່ງໄປນີ້ ເອີ ເຈົ້າກໍບໍ່ຮູ້ຄືກັນ. ສາຍໄຟຈາກນີ້ມາຫາເຮືອນນ້ອງມະລິນີ້ ຈາກເຮືອນສາວຝົນມານີ້ກໍປະມານ 10 ແມັດນີ້ກໍໄດ້ດອກພີ່ນ້ອງເນາະ ເພື່ອເຮົາແລ່ນໂນ່ນນີ້ນັ້ນໄດ້ຢູ່ ບໍ່ໄດ້ໃຊ້ ເພາະວ່າຢູ່ພຸ້ນນະມັນເປັນດິນ ເປັນດິນລັດເນາະ ພໍ່ຕູ້ລາວກໍເອົາອ້າງຢູ່ ເອກະສານໂນ່ນນີ້ນັ້ນ ແຕ່ວ່າເພິ່ນກໍບໍ່ໄດ້ໄລ່ໜີດອກ ແຕ່ວ່າບັດນີ້ເຮົາມີທີ່ມີທາງເອົາແຫຼະເນາະນ້ອງເນາະ. ລ້ຽງເປັດລ້ຽງໄກ່ລ້ຽງຫຍັງທັງນີ້ບໍ່ຢູ່ພຸ້ນກະ? ໂດຍ. ເອີ ຢູ່ພຸ້ນກໍບ່າວຕ້າກໍຍັງບໍ່ໄດ້ເຄີຍເຫັນຄືກັນບາດນີ້ພີ່ນ້ອງເນາະ ຍັງບໍ່ຮູ້ຊ້ຳ ໄດ້ຍິນແຕ່ບ່າວແສນວ່າມື້ແກ່ເຄື່ອງເນາະ ມື້ແກ່ເຄື່ອງແຫຼະຊິຊວນທາງບ່າວຈິດບ່າວຕ້າວ່າຊັ້ນ ຫາຊຸມເຈົ້າໄປແກ່ຊ່ອຍແດ່. ແຕ່ວ່າພໍ່ຕູ້ລາວຍັງບໍ່ໄດ້ເວົ້າເນາະ ຊິມາມື້ໃດເນາະ. ໂດຍ. ຖ້າລໍລຸ້ນເບິ່ງຊັ້ນພີ່ນ້ອງເອີຍ. ແຕ່ວ່າພໍ່ຕູ້ລາວມາລາວແຮງເວົ້າຢອກຄັກເລີຍ ລາວວ່າໃນໃຈລາວຢາກແກ່ມາບໍ່ແລງແລ້ວເດ້ນີ້ ແຮງພ້າວມານອນຊ້ຳເນາະ. ບັດແມ່ຕູ້ກະຍັງຢູ່ຫັ້ນບໍ່ ແມ່ຕູ້ກະ? ໂດຍ. ເພາະວ່າບາງເທື່ອກໍຫຼົງເວົ້າຢອກພໍ່ຕູ້ແລ້ວເດ້ພີ່ນ້ອງເນາະ. ໂອ້ຍ ຫາແມ່ຕູ້ມາຢູ່ນຳເດີວ່າຊັ້ນນະ ຄິດວ່າລາວບໍ່ມີເມຍບໍ່ມີຫຍັງ. ອໍ ຍັງຢູ່ຫັ້ນເນາະ. ຊຸມເພິ່ນພາກັນເຮັດຫຍັງນ້ອງແຕ່ລະມື້? ໃຜ? ເຂົາພໍ່ຕູ້ແມ່ຕູ້ນະ. ກະບໍ່ໄດ້ເຮັດຫຍັງ ມີແຕ່ຢູ່ເຝົ້າເຮືອນ. ຄົນເຖົ້າເນາະ. ແຕ່ບັດນີ້ນ້ອງ ບັດໂຕນ້ອງເອງ ແຕ່ຍັງບໍ່ໄດ້ຮູ້ຈັກກັບຢູທູບເບີ ຫຼືວ່າຍັງ ແຕ່ຊຸມອ້າຍຍັງບໍ່ໄດ້ເຂົ້າມາ ນ້ອງໄປເຮັດວຽກຫຍັງ? ກະເຮັດວຽກຕາມໂຮງງານ. ແຕ່ກ່ອນນັ້ນໄດ໋. ໂດຍ. ໄປເຮັດໂຮງງານຢູ່ໃສ? ຢູ່ສະຫວັນນີ້ບໍ່? ໂດຍ. ເພາະວ່າບາງຄົນເພິ່ນເຂົ້າມາເບິ່ງໃໝ່ ເພິ່ນກໍບໍ່ຮູ້ໄດ໋ພີ່ນ້ອງເນາະ. ໂອ້ ຍັງໜຸ່ມຍັງນ້ອຍຢູ່ຊີ້ນະ ຄືບໍ່ໄປຫາວຽກເຮັດງານທຳຊີ້ນະ. ນີ້ແຫຼະ ຈັ່ງຊິໄດ້ຕອບຕົງປະເດັນເນາະ ຕົງເປົ້າທີ່ເພິ່ນຖາມພີ່ນ້ອງເອີຍ. ເພາະວ່າຄືບ່າວຕ້າເອງກໍຫາກລັງເຂົ້າມາ ບາດນີ້ກໍບອກຍັງບໍ່ຮູ້ວ່າ ນ້ອງເພິ່ນນີ້ເຄີຍເຮັດວຽກຢູ່ໃສມາກ່ອນ. ນີ້ກໍຖາມເພື່ອທຸກຄົນນັ້ນແຫຼະພີ່ນ້ອງເນາະ. ຖ້າວ່າຢູ່ເປັນຫຼັກເປັນແຫຼ່ງແລ້ວກໍນ້ອງກໍຊິກັບໄປຄືເກົ່າເນາະ ໄປເຮັດຄືເກົ່າບໍ່? ຢາກໄປເຮັດຢູ່ ແຕ່ວ່າມັນຍາກລົດ. ອໍ ຄືນ້ອງບໍ່ມີລົດຕອນນີ້. ໂດຍ. ມັນຕ້ອງລົດຈັກພຸ້ນໃດ໋ພີ່ນ້ອງເນາະ. ມັນເບິດສະໄໝຂີ່ລົດຖີບໄປໄດ້ ຊິໄປພຸ້ນ. ຄືບ່ອນເຮັດນັ້ນຢູ່ໃສ ຫຼັກ 8 ບໍ່ ຫຼືວ່າຢູ່ບ່ອນໃດກັນແນ່? ຢູ່ຫຼັກ 9. ຢູ່ຫຼັກ 9. ຫຼັກ 9 ມັນຕ້ອງຂຶ້ນເໜືອ ຫຼືລົງທາງສະຫວັນ? ລົງໄປທາງນັ້ນ. ຕ້ອງເລີຍຫຼັກ 8 ລົງໄປເນາະ. ບໍ່ ເລີຍຂຶ້ນມາໃນໝ່ອງຕະຫຼາດໂລກນະ. ໂອ້ ແຖວນີ້ບໍ່ ຫຼັກ 9? ໂດຍ. ມັນເປັນ ເບິ່ງເດີ ຈາກທີ່ອັນນັ້ນນະ ມັນມີໂຮງງານຫຼາຍໂຮງງານໄດ໋ຢູ່ໃນຕະຫຼາດໂລກເນາະ. ໂດຍ. ໂຮງງານຕັດຫຍິບນັ້ນ ອ້າຍເຫັນເຂົາເຈົ້າຕິດປ້າຍຄືວ່າເດືອນ 4 ລ້ານພຸ້ນນະ. ບໍ່ສົນໃຈຢາກໄປເຮັດແດ່ບໍ່? ມັນບໍ່ໄດ້ ມັນບໍ່ໄດ້ບໍ່? ນ້ອງເຄີຍເຂົ້າແລ້ວ ເຂົ້າແລ້ວກໍອອກ. ມັນເປັນຈັ່ງໃດ ມັນເງິນເດືອນບໍ່ອູບໍ່? ມັນແບບວ່າເພິ່ນເລັ່ງງານເທົ່ານັ້ນແຫຼະເນາະ ນ້ອງຫາກະເຂົ້າໃຫ້ກໍຫຍິບບໍ່ໄດ້ຕາມເປົ້າ ແລ້ວນ້ອງກໍເລີຍອອກ. ບາງທີເພິ່ນໄລ່ຊົ່ວໂມງໜຶ່ງນະ 40 50 ໂຕ ແລ້ວແບບຍັງໃຫ້ຕົງເປົ້າເປະໆ ຄ່ະ ບໍ່ຕົງເພິ່ນກໍແບບຮ້າຍຫັ້ນນະ. ນະ ນີ້ແຫຼະພີ່ນ້ອງເນາະ ເຮົາຜູ້ເພິ່ນໄດ້ລົງມືເຮັດຕົວຈິງ ຊົ່ວໂມງໜຶ່ງ 50 60 ໂຕເນາະ. ໂດຍ. ບັດເຮົາກໍບໍ່ແມ່ນຊິວ່າມືອາຊີບອີ່ຫຍັງ ຊິໄປຕັດໄວຂະໜາດນັ້ນເນາະ. ໂດຍ. ເສື້ອນີ້ມັນເປັນເສື້ອແບບໃດນ້ອງ? ເສື້ອເຊີດ ເສື້ອຫຍັງ ແບບເສື້ອຍືດທຳມະດານີ້ບໍ່? ມັນແລ້ວແຕ່ອໍເດີລູກຄ້າສັ່ງມາ ບາງທີກໍເປັນເສື້ອແຂນຍາວ ເສື້ອມີແບຣນ ແຕ່ວ່າບອກບໍ່ໄດ້ວ່າແບຣນໃດ. ແລ້ວແຕ່ເນາະ. ໂດຍ. ແຕ່ວ່າເປົ້າເພິ່ນນີ້ ຊົ່ວໂມງໜຶ່ງ 50 ໂຕ ເຮົາກໍຕ້ອງເຮັດໃຫ້ມັນໄດ້ແມ່ນບໍ່? ໂດຍ. ຖ້າເຮັດບໍ່ໄດ້ນີ້ກໍຖືວ່າເລັ່ງແລ້ວກໍຮ້າຍແລ້ວເນາະ. ໂດຍ. ບັດຈາກອອກແຕ່ງານນັ້ນແລ້ວ ນ້ອງເຮັດງານຕົວໃດຕໍ່? ກໍຫາເຮັດໄປເລື້ອຍໆ. ແຕ່ກີ້ວ່ານ້ອງເພິ່ນຍັງບໍ່ເຄີຍເຮັດ ວ່າຊິແນະນຳຊີ້ດອກເນາະ ເພາະວ່ານຳບ້ານນະເຫັນເຂົາເຈົ້າລົງມາຫຼາຍຢູ່ໃດ໋ພີ່ນ້ອງເນາະ ກໍບໍ່ຮູ້ວ່າຈັ່ງໃດ ທ່ຽວອອກທ່ຽວເຂົ້າຄືກັນຢູ່ບໍ່ຈັກ. ແຕ່ເລື່ອງເງິນເດືອນກໍແມ່ນອີ່ຫຼີບໍ່ວ່າ 4 ລ້ານ? ມັນກະບໍ່ ບາງທີເຮົາຂາດເຮົາຫຍັງເພິ່ນກະຕັດໄປ ມັນກະຕັດຄ່າທຳນຽມຫຼາຍຢ່າງ. ກໍຈັກຊິເຮັດງານຫຍັງຊະເນາະບາດນີ້. ບ່າວຕ້າເຄີຍເຮັດຢູ່ໂຮງງານຢູ່ລາວນີ້ໜຶ່ງພີ່ນ້ອງ ໂຮງງານນ້ຳສອງ ແລ້ວກະໂຮງງານໄມ້ອັດ. ແຕ່ວ່າດຽວນີ້ໂຮງຈັກໂຮງງານມັນຫຼາຍ ບາດຢູ່ຕຸກກະຕາເດ້ ໂຮງງານຕຸກກະຕາເດ້ ນ້ອງເຄີຍຢູ່ບໍ່? ບໍ່. ມັນຊິມີໂຮງງານຕຸກກະຕາ ໂຮງງານກ້ອງເນາະ ແລ້ວກະວິກຜົມ. ສະແດງວ່ານ້ອງເພິ່ນກໍເຄີຍເຂົ້າແຕ່ໂຮງງານຕັດຫຍິບນີ້. ກະແລ້ວກະຖອກກະທ່ອມນີ້ກະ ຫ້ວຍ ຖ້າບໍ່ມີຜູ້ໃຫຍ່ເພິ່ນເຂົ້າມາດຳເນີນການຕໍ່ ກະຊຸມອ້າຍກະຄືຊິບໍ່ໄດ້ແບບວ່າເຂົ້າມາດຸປານໃດ. ນ້ອງກະຄືຊິມີແບບໂອກາດ ມີເວລາໄປຫາສະໝັກວຽກສະໝັກງານຢູ່. ແຕ່ວ່າໂຕທີ່ນ້ອງເພິ່ນໄປບໍ່ສະດວກນີ້ກໍຄືຍານພາຫະນະພີ່ນ້ອງເນາະ ລົດ. ບັດຄືນ້ອງໝວຍລາວເຮັດງານຫຍັງກະ? ໝວຍຮຽນ. ໂອ້ ນ້ອງໝວຍບັດຮຽນ. ອໍ ແຕ່ວ່າຄືນ້ອງໝວຍຍັງເຮັດງານຄືກັນ ຍັງວ່າຊ້ອນກັນໄປເນາະ. ໂດຍ. ນ້ອງໝວຍບັດຮຽນ ນ້ອງເພິ່ນບໍ່ໄດ້ຮຽນ. ແຕ່ວ່ານ້ອງເອງກໍເຄີຍຮຽນຢູ່ຕິ? ເຄີຍ. ຮອດຫ້ອງ ປ.ໃດ? ນ້ອງຮຽນຮອດ ມ.3 ມ.3 ຮຽນຮອດ ມ.3 ແລ້ວອອກ. ສ່ວນນ້ອງປາຕອນນີ້ ນ້ອງປູປາຕອນນີ້ ມ.ໃດແຫຼະ? ບໍ່ຮູ້. ເບິ່ງ ປີກາຍນີ້ ມ.1 ບໍ່ ຫຼືວ່າ ປ.5 ບໍ່? ບໍ່ຕ້າກໍລືມແຫຼະພີ່ນ້ອງເນາະ ເພາະວ່າກໍບໍ່ໄດ້ສູ່ລົງມາແລ້ວດຽວນີ້ພີ່ນ້ອງເອີຍ. ເຈົ້າເຮັດໃຫ້ມັນໄດ້ໆ ເຂົ້າມາໄດ້. ກະມີທາງດຽວທີ່ເຮັດໃຫ້ນ້ອງເພິ່ນຊິໄດ້ໄປສະດວກສະບາຍ ກໍຄືໄດ້ລົດພີ່ນ້ອງເນາະ. ແຕ່ເວົ້າເລື່ອງລົດແບບບໍ່ມີຮອດເງິນ ເງິນເກັບມີເທົ່າໃດດຽວນີ້? ເປັນໂຕແລ້ວວະ. ເງິນເກັບ ບໍ່ມີເງິນເກັບ. ຢ່າຖາມອ້າຍຄືນເດີ ເພາະວ່າອ້າຍກໍບໍ່ມີ. ເພາະວ່າລົດນີ້ກໍຖ້າວ່າພໍໃຊ້ພໍຂີ່ແດ່ ຕາມທີ່ທາງບ່າວຕ້າບໍ່ ຫຼືວ່າທາງທີມງານເຄີຍເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ກະ ມັນກະຢູ່ໃນລະຫວ່າງ 20,000 ປາຍພີ່ນ້ອງເນາະ. ກະຕີເປັນເງິນກີບກະປະມານ 17 18 ລ້ານນີ້ແຫຼະພີ່ນ້ອງເນາະ. ລົດເພິ່ນເອີ້ນລົດໂຄລາວນີ້ນະ ໂຄລາວ ແຕ່ຄ້າຍໆຄືເວັບໄທນີ້ເນາະ ຫຼືວ່າເວັບໄທເວັບໄອແຫຼະພີ່ນ້ອງ ແຕ່ວ່າມັນເປັນຂອງ ມັນບໍ່ແມ່ນຂອງໄທນະ ແຕ່ກໍພໍໃຊ້ຢູ່. ຫາຢ້ຳອີກນີ້ນອນແທນເຮົາບັດນີ້ ບັດ ພໍ່ຕູ້ລາວກໍອີ່ເຖົ້າຄວັນກຸ້ມໆຄັນດຽວເນາະ. ລາວກໍທຽວໄປທຽວມາຢູ່. ໂດຍ ເພຢູ່ ມື້ເຊົ້ານີ້ນ້ອງກໍອອກໄປຫາເພິ່ນ ຢ້ານເພິ່ນບໍ່ສະບາຍ. ໄປເບິ່ງກໍເພິ່ນເຫັນເພິ່ນໄປເອົານ້ຳນະ ລົດກໍຕາຍ. ໂອ້ ພໍ່ຕູ້ອັນໃດ ລາວຍັງບໍ່ໄດ້ພ່ວງຊາເລັ້ງເນາະ. ໂດຍ. ແຕ່ມາໄດ້ຊາເລັ້ງໃຊ້ຫຍັງໃຫ້ເພິ່ນແບບຕັກນ້ຳຕັກໃນກໍຊິສະບາຍຢູ່ພີ່ນ້ອງເນາະ. ມັນໄດ້ແລ້ວເນາະ. ຄືວ່າແຫຼະ ເອົາເບິ່ງໄປກ່ອນ. ແຕ່ວ່າຫຼັກໆເລີຍ ຖ້າຊິໃຫ້ນ້ອງເພິ່ນໄປເຮັດງານ ເຈົ້າກໍບໍ່ມີລົດ ມັນບັດຕ້ອງຊິໄດ້ນອນຢູ່ຫ້ອງພັກເນາະ. ມັນບັດ ມັນກໍບໍ່ຕອບໂຈດຄືເກົ່າ ຫ້ອງເຊົ່າເຂົາຊື້ບາດນີ້ ອ້າຍເນາະ ບໍ່ຄືພີ່ນ້ອງເນາະ. ຄັນຊິຂີ່ລົດຖີບໄປກໍຫ້ວຍ ໂອ້ ເພື່ອຊີວິດ ບ້ານທາດເພື່ອຊິເອົາພຸ້ນເນາະ. ແຕ່ວ່າບັດຢູ່ພຸ້ນບັດໃກ້ຢູ່. ນ້ອງເຄີຍໄປເຮັດຕະກີ້ນະ ມີລົດຮັບສົ່ງບໍ່? ໂດຍ ແມ່ນ ຕອນນັ້ນໄປເຮັດນະ ນ້ອງຢູ່ຫໍພັກພະນັກງານ ແລ້ວກໍຂີ່ລົດຮັບສົ່ງໄປ. ແຕ່ວ່າເພິ່ນກໍຕັດຄ່າລົດອັນຮັບສົ່ງເພິ່ນ. ອໍ ມັນກໍຄືເກົ່າເນາະ ຄຳວ່າໄລ່ຄ່ານ້ຳມັນຄືເກົ່າແຫຼະພີ່ນ້ອງເນາະ. ແຕ່ເອື້ອຍບ່າວຕ້າເຄີຍເຮັດຢູ່ໂຮງງານນິຄອນນີ້ ຖ້າຜູ້ໃດຂີ່ລົດຈັກທ່ຽວເອງນີ້ ເພິ່ນຊິໄລ່ໃຫ້ມື້ລະ 50 ຕອນນັ້ນ. ຖ້າຜູ້ໃດຂີ່ລົດທ່ຽວເອງ ເພາະວ່າທາງເຂົ້າບ້ານໂຄກພີ່ນ້ອງເນາະ ທາງເຂົ້າບ້ານໂຄກມັນກໍຄ່ອນຂ້າງທີ່ເປື້ອນແດ່. ຖ້າວ່າຜູ້ໃດຂີ່ລົດຮັບສົ່ງເພິ່ນກະຄືນ້ອງເວົ້າແຫຼະ ຖ້າຜູ້ໃດທ່ຽວເອງເພິ່ນກະຊິມີຄ່ານ້ຳມັນໃຫ້ນີ້ນະ. ເອົາເນາະ ຖ້າລໍເບິ່ງ ຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ ຊີວິດການເປັນຢູ່ຂອງນ້ອງມະລິເພິ່ນ ຫຼັງຈາກໄດ້ກະທ່ອມ ຫຼືວ່າເພິ່ນຢູ່ນີ້ແລ້ວ ຊິມີການເຄື່ອນໄຫວຫຍັງແບບໃດ ກໍດຽວຊິຄອຍລົງມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງນຳກັນພີ່ນ້ອງເນາະ. ແລ້ວກໍອີກຢ່າງນ້ອງມະລິລາວກໍບໍ່ຄ່ອຍແບບສະແດງອອກປານໃດ ຄືນ້ອງເພິ່ນເວົ້າແຫຼະເນາະນ້ອງເນາະ. ໄປບຸ້ຍບິ້ວ FC ບາງຄົນເພິ່ນກໍ ໂອ້ຍເນາະ ຄືງຸບງິບຢູ່ຊີ້ນະ ແຕ່ຕົວບ່າວຕ້າເອງກໍເຂົ້າໃຈຢູ່ພີ່ນ້ອງເນາະ ເພາະວ່າຄົນເຮົາບຸກຄະລິກແຕ່ລະຄົນມັນກໍຊິໃຫ້ມັນຄືກັນມັນກໍບໍ່ຄືດອກພີ່ນ້ອງເນາະ. ບາງຄົນກໍເວົ້າເປັນເວົ້າເກັ່ງ ບາງຄົນກໍເວົ້າບໍ່ເກັ່ງເນາະ ແຕ່ກໍໃນໃຈນີ້ກໍດີໃຈຢູ່ເນາະ. ຄືຊິໄດ້ລົງມາກໍ ຖ້າຊຸມອ້າຍບໍ່ຖາມນ້ອງກໍບໍ່ຮູ້ວ່າ ຈັກຊິເວົ້າອີຫຍັງນຳຊຸມອ້າຍເນາະ. ຈັກຊິໄປຖາມແບບໃດ ຈັກຊິໄປຕອບແບບໃດ ຈັກຊິໄປຈັບແບບໃດຊ່ອຍແມ່ນບໍ່? ກໍເຂົ້າໃຈນ້ອງເພິ່ນຢູ່ ນອກຈາກວ່າໃຊ້ນ້ອງເພິ່ນພີ່ນ້ອງເນາະ ຖ້າວ່ານ້ອງຈັບນັ້ນບາດນີ້ ນ້ອງເພິ່ນກໍເຮັດຢູ່ ເພາະວ່າຄືນ້ອງລາວກໍບໍ່ ມັນບໍ່ຄືກັນ ຄືບ່າວຕ້າວ່າແຫຼະ. ບາງຄົນກໍໂວ້ເນາະ ເວົ້າແຕ່ແວແຕ່ແວດ ເຮັດນັ້ນເຮັດນີ້ພີ່ນ້ອງເອີຍ. ເຂົ້າໃຈຢູ່. ເຂົ້າທ່ຽງຍັງບໍ່ທັນກິນບໍ່? ຍັງຊິເມືອຫາພໍ່ຕູ້ຢູ່ບໍ່? ເບິ່ງນະ ເອົາໄມ້ໃຫ້ອ້າຍກ່ອນ ດຽວຊິເອົາເຂົ້າກ່ຳມາໃຫ້ພີ່ນ້ອງເນາະ ຊື້ເຂົ້າກ່ຳມາຢູ່ ເບິ່ງ ໄດ້ແລ້ວເດ້. ໂອ້ຍ ຕຶ້ມກັບມະນຸດບາດນີ້ ນີ້ນະ ນີ້ນະ ມາໃສ່ຄືເກົ່າ ໃສ່ຄືເກົ່າ. ໄດ້ ເຮັດແນວໃດເອີຍ? ເອົາໃຫ້ມັນຄັກເລີຍ ສາມສີ່ຄົນເລີຍເນາະ ເປັນຫວັດພີ່ນ້ອງເອີຍ ດຶກເວົ້າເອົາ ເວົ້າເອົາ ເພື່ອສຽງຊິອອກ. ໂອ້ຍ ກ້ອຍກະປອມບໍ່ແຊນ? ຜັກບີແຍ່ເຈົ້າເຄີຍກິນບໍ່? ກິນກັບກ້ອຍກະປອມ ຜັກບີແຍ່ນີ້ຄັກໄດ໋. ໂອ້ຍ ຮຽບຮ້ອຍ ຄັກປານຫຍັງ. ງາມໃນຫ້ອງເນາະ. ງາມບໍ່? ວ່າຢູ່ ວ່າເຄື່ອງມືເຮົາມັນແບບ ມັນບໍ່ເສຍຊົງມັນເນາະ. ຕົວນີ້ກໍ ຄັບ ແຕ່ວ່າຕົວນີ້ເຮັດຄ່ຳໆ ໃຊ່ປະຈັກ? ຄ່ຳແລ້ວຕົວນີ້ນະ. ໂອ້ ສະເພາະແລ້ວ ໃຈມັນກໍວ່າວຸ້ນເນາະ ມັນຄ່ຳເວົ້າ. ນີ້ມັນສ້ອມແຊມໃໝ່ຢູ່ເດ້. ເອົາເຖິງ ເອົາເຮັດ ລັອກໄວ້ກ່ອນ ເຮັດວຽກພີ່ນ້ອງເອີຍ. ໄດ້ຍິນແຕ່ສຽງພີ່ນ້ອງ ເອດ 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 ຢູ່ເນາະ. ອ່ະ ນີ້ເດີເນາະ ໂດຍ ໂດຍ ເອົາໃຫ້ແລ້ວກໍກິນໄດ້ບັດນີ້. ລ້າງມືກ່ອນກໍໄດ້ ເນາະ ກະລົນຢູ່ເນາະ. ຕົວນີ້ເອົາໄວ້ກ່ອນກໍໄດ້ ລົນຢູ່. ບໍ່ ດຶກ ດຶກເວົ້າໄດ້ ຫາຍໃຈເມື່ອຍວະ. ເປັນໃຊ້ນ້ຳຕານແລ້ວ. ເອົາຖົງຢາງສະເລົາ ສະເລົາ ອັນນີ້ກໍ ເຈົ້າບໍ່ຢາກບໍ່? ນ້ອງອີ່ມ. ເອີຍ ເອົາຈັບຊັ້ນ. ອາຍນະນ້ອງມະລີນີ້ ບໍ່ແມ່ນດອກ ອີ່ມ. ນ້ອງອີ່ມ. ຊິອີ່ມເລື້ອຍແທ້ ບໍ່ທັນກິນ. ອີ່ມເຂົ້າແລ້ວ. ອີ່ມເຂົ້າແລ້ວ ຢ່າແລ້ວ ດຽວວ່າຢ້ານອ້ວນຈັກ ດຽວວ່າຢ້ານອ້ວນຈັກ. ຕົວນີ້ອ້າຍບໍ່ຢາກນ້ຳຕານ ເປັນຫວັດເດ້. ຊິໄວ້ໃຫ້ເຂົາ ບ່າວສາລີກິນນ້ຳຕານນີ້. ບ່າວສາລີ ກິນເຂົ້າດຳໆນີ້ແລ້ວ ບໍ່ໄດ້ໄປໜອງເຕົ້າເດ້ນ້ອງເພິ່ນເວົ້ານະ. ໂອ້ ມັນກໍ ຄຳໜຶ່ງພໍ ຄຳໃຫຍ່ໆ ພີ່ນ້ອງເນາະ. ໂອເຄ. ເຈົ້າຊິໄປໜອງເຕົ້າບໍ່ໄດ້. ອັນນັ້ນຂ້ອຍບໍ່ໄປ ຂ້ອຍກິນນະ. ກິນເຜື່ອຢູ່ບໍ່? ກິນເຜື່ອຄຳສອງປັ້ນຢູ່. ໃຄຢູ່ ໄປ ມາອັດນີ້ເນາະ ນີ້ເບິ່ງຢູ່. ອັດແລ້ວເອີຍ. ເອົາມາເຊັນມາ. ຈັກໜ້ອຍ ພໍ່ມຶງລົດນອນງູດຢູ່ນະ. ບໍ່ເຂົ້າວ່າຢູ່. ພາກັນແທກໄດ້ ນີ້ນະ ມັນຕິດຕົວນີ້ເນາະ ໄອ້ແສນເນາະ. ຮະ? ເອົາ ມັນຕິດໄວ້ຢູ່. ມັນຢັນກັບຕົວນີ້ເນາະ. ທີ່ຈິງແລ້ວເຮົາເອົາ ລອງ ມາສອນນ້ອງເບິ່ງເທື່ອໜ້ອຍກ່ອນໄດ໋. ພີ່ນ້ອງເນາະ ຖືວ່າສ່ຳນີ້ແຫຼະພີ່ນ້ອງ ແລ້ວແລ້ວໄດ໋ບາດນີ້ ເປັນທີ່ຮຽບຮ້ອຍແລ້ວບາດນີ້. ໄປ ໄປຈົບຄລິບກ່ອນເດີບາດນີ້ພີ່ນ້ອງເດີ. ຫາກວ່າຄຳເວົ້າຄຳຈາໃດເວົ້າບໍ່ສຸພາບ ຫຼືວ່າເວົ້າບໍ່ມ່ວນ ກໍຂໍໂທດຂໍອະໄພນຳເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ.